ເຊົາແລ້ວພີ່ນ້ອງ ກິນບໍ່ໄດ້ແລ້ວ. ກິນບໍ່ໄດ້ພີ່ນ້ອງ. ມັນຊິເຮັດຈັ່ງໃດບາດນີ້ ເບິ່ງພີ່ນ້ອງ. ບໍ່ກິນພີ່ນ້ອງ ມັນເຊົາແລ້ວ. ເບິ່ງເດີພີ່ນ້ອງ ມັນຊິກິນບໍ່ ຫຼືບໍ່ຢາກກິນ. ເບິ່ງມັນເຮັດວິທີໃດ ກິນຕໍ່ເດ້ພີ່ນ້ອງ. ກິນທັງຫົວອີກ. ເບິ່ງເດີພີ່ນ້ອງເດີ. ມັນເຮັດແບບນັ້ນພີ່ນ້ອງ. ໃສ ມັນກິນແບບໃດພີ່ນ້ອງ? ເບິ່ງພີ່ນ້ອງ ວິທີມັນກິນຫັ້ນ ພຸ້ນ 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 ມັນກືນໄດ້ເສີຍເດ້ພີ່ນ້ອງ. ນີ້ ເບິ່ງພີ່ນ້ອງ. ປາດໂທ້ ກິນໄດ້ເສີຍພີ່ນ້ອງ. ນີ້ ມັນກິນໃຫ້ມັນຕາຍກ່ອນ ແລ້ວມັນປ່ຽນພີ່ນ້ອງ ວິທີມັນກິນຫັ້ນ ມັນຊິເອົາໃຫ້ຂຽດຕາຍກ່ອນ ໃຫຍ່ຊ່ຳໃດກໍໄດ້ພີ່ນ້ອງ. ແບບນັ້ນພີ່ນ້ອງ ໄລ່ເຫຼືອໜ້ອຍດຽວ ລຽບຮ້ອຍພີ່ນ້ອງ ໃຊ້ເວລາ 3 ນາທີພີ່ນ້ອງ ກືນແລ້ວເດ້ ນີ້ ກືນລຽບຮ້ອຍແລ້ວພີ່ນ້ອງ ໄປໄດ້ບໍ່ບາດນີ້ ເບິ່ງ ມັນໄປໄດ້ບໍ່ ຂຽດບັກໃຫຍ່ເດ້ພີ່ນ້ອງ. ກິນໄດ້ເດີພີ່ນ້ອງເດີ ໃຊ້ເວລາ 4 ນາທີພີ່ນ້ອງ ມັນໃຊ້ເວລາ 4 ນາທີ ຖືວ່າສຳເລັດພີ່ນ້ອງ. ໄປບໍ່ໄດ້ແລ້ວບາດນີ້ ຊິໄປໄດ້ບໍ່ບາດນີ້ ມັນໄປໄດ້ບໍ່ພີ່ນ້ອງ ເບິ່ງ ຊິຊອມເບິ່ງ ໄປບໍ່ຢາກໄດ້ເດ້ພີ່ນ້ອງ. ມັນຫາວິທີເດ້ບາດນີ້ ມັນໜັກພີ່ນ້ອງ ມັນໜັກທ້ອງມັນ ຕີງບໍ່ໄດ້ເລີຍພີ່ນ້ອງນີ້. ເອົາ ສ່ຳນີ້ເດີພີ່ນ້ອງເດີ ບາຍບາຍ ຊ່າງເມືອງໄປການພີ່ນ້ອງ.